ຄັນວ່າຕົກສົດແລ້ວໂອເຄ ໂອເຄ ພີ່ນ້ອງ ຜູ້ເອື້ອຍເພິ່ນໄປຊ້ອນມາໄດ້ຫອຍບັກຫຼາຍໆໜຶ່ງເນາະ. ໂອ້ ນີ້ ມັນຕັກໃສ່ບ່ວງນັ້ນແຫຼະ ເອີ ນັ້ນແຫຼະ. ຫອຍອີ່ມແລ້ວ ມັນໃຫ້ເດີ ອັນນີ້ຄ່າໄກ່ 150,000 ເອົາໃຫ້ແມ່ເດີ ຄົນນັ້ນນະ. ເຮີຢ້ານໃບນາປັບ ປັບ ປັບ. ເຈົ້າເປັນຄົນຫອນເປັນເນາະ ເຮີເອາະຍ້ອຍໃບນາຕະຫຼອດເລີຍ. ຄົນດຸແບບນີ້ແຫຼະ ຄົນດຸຄົນໝັ່ນ. ອ້າວ ປ່ຽນມື ອັນນັ້ນໄດ້ບັດນີ້ໄດ້ ເອີ ປ່ຽນມືກຸກແລ້ວພີ່ນ້ອງເນາະ ມືກຸກ. ເບົາຕຸກແມ່ນພະແນກຄົວ ຫຼົກຂົນເນາະ ຕັດເປັນຕອນໃຫ້ເພິ່ນແລ້ວ ໃຫ້ເພິ່ນເຮັດເປັນຊິ້ນນ້ອຍໆ ນ້ອຍໆເນາະ ເພື່ອຈະ ຂາໂອ່ງໃຫຍ່ໂລດໂຕນັ້ນເນາະ. ຂ້ອຍຊິປີ້ງໃຫ້ເຈົ້າກິນຜູ້ດຽວເດີ. ເຮັດຄຳໃຫຍ່ໆເດີ ເຫັນບໍ່? ເອົາຄຳໃຫຍ່ໆເລີຍ. ປ້າ ໂຕໜ້າຂາວແດງຕ້ອງຢູ່ເນາະ ໃສ. ທາຄຣີມຢູ່ບໍ່? ທາເນາະ. ໂອ້ ຄຣີມຫຍັງເຈົ້າທາ? ຄຣີມໂດຍ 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 ຢ່າວ່າຄຣີມລັອກ ຄຣີມລັອກ ທາຄຣີມລັອກ. ແປວ່າຫຍັງຄຣີມໂດຍນີ້? ຍີ່ຫໍ້ຂອງມັນເນາະ. ໂອ້ ຍີ່ຫໍ້ບໍ່? ຊື້ຮ້ານໃດ? ຮ້ານຫວຽດບໍ່? ແມ່ນ. ມີແຕ່ຊື້ຮ້ານຫວຽດແລ້ວແຖວນີ້. ທີ່ຈິງນີ້ ບໍ່ແຕ່ງບໍ່ທາຫຍັງກໍງາມເດ້ເຈົ້າເດ້ ເຈົ້າງາມເປັນທຳມະຊາດຢູ່ແລ້ວເນາະ. ລາວຈະງາມ ລາວຈະງາມກວ່າຫັ້ນ. ເອີ ຈະງາມກວ່ານັ້ນບໍ່? ແມ່ນບໍ່? ປົກກະຕິນີ້ ຖ້າສົມມຸດເງິນເຕີມບັດນີ້ ໄປເອົາ ໄປຫາມາແຕ່ໃສ ຈຶ່ງໄດ້ເຕີມບັດ? ແຕ່ແມ່. ຂໍນຳແມ່. ແມ່ນ. ໂອ້ ແມ່ເອົາໃຫ້ຈັ່ງໄດ້. ໂອ້ ແມ່ຂາຍໄກ່ນະ. ແມ່ຂາຍໄກ່ເນາະ. ເອົາ ບໍ່ຕ້ອງຫ່ວງດອກ ມື້ນີ້ອ້າຍຊິໃຫ້ຄ່າໂຕ 100,000 ມື້ນີ້. ເອີ ເຕີມໄດ້ 10 ເທື່ອ. ເຕີມໄດ້ 10 ເທື່ອ. ໂອ້ ສະແດງວ່າກຸ້ມດົນຢູ່ເດ້ນະ. 10 ເທື່ອກະເທື່ອໜຶ່ງສາມມື້ບໍ? 30 ເປັນ 30. ສາມມື້ເຈົ້າຫຼິ້ນກຸ້ມບໍ? ກຸ້ມບໍ່? ກຸ້ມບໍ່? ສາມມື້ເຈົ້າຫຼິ້ນກຸ້ມເນາະ ເພາະວ່າ ກຸ້ມເນາະ ໄປເຮັດວຽກນຳເນາະ. ໂອ້ ບາງເທື່ອກະດາຕ້າບໍ່ໝົດຊ້ຳແມ່ນບໍ່? ແມ່ນ. ໂອ້ ເນາະ ໂອ້ ເນາະ ຄັນນັ້ນເຕີມເປັນເດືອນແຮ່ງກຸ້ມດົນເນາະ. ແມ່ນ ເຕີມເປັນເດືອນນີ້ໄດ້ເລີຍນີ້ ເດືອນລະເທົ່າໃດ? ເດືອນລະແສນບໍ່? ແສນປາຍ. ແມ່ນ 100,000 ກໍມີ 90,000 95,000 ກໍມີ. 100,000 90 ກໍໄດ້ ກຸ້ມເປັນເດືອນເລີຍ ສ່ຳຊິຫຼິ້ນເນາະ. ສ່ວນຫຼາຍເຕີມເນັດນີ້ເຮັດອີ່ຫຍັງ? ຫຼິ້ນອີ່ຫຍັງ? ໂທຫາໝູ່. ແມ່ນ. ໂທຫາໝູ່. ເບິ່ງຕິກຕັອກບໍ່? ເບິ່ງໄດ້ບໍ່ຕິກຕັອກ? ຮະ? ຫຼິ້ນໄດ້ຢູ່. ໂອ້ ຫຼິ້ນໄດ້ຢູ່ເນາະ. ຫາກບໍ່ໄດ້ຕັ້ງບໍ່? ເຈົ້າກໍຕັ້ງບໍ່ຕິກຕັອກ? ຕັ້ງ ແຕ່ບໍ່ຄ່ອຍຫຼິ້ນ. ບໍ່ຄ່ອຍຫຼິ້ນ. ຫຼິ້ນຕິກຕັອກມັນຕ້ອງໄດ້ຟ້ອນແນ່ເນາະ ແມ່ນບໍ່? ຜູ້ສາວກໍ ຮະ? ຟ້ອນນີ້ ຟ້ອນນີ້ ບໍ່ໄດ້ຟ້ອນ ບໍ່ໄດ້ຟ້ອນ ຟ້ອນບໍ່ເປັນ. ຟ້ອນບໍ່ເປັນເນາະ. ໃຫ້ເຫັນຜູ້ສາວເຂົາຫຼິ້ນຕິກຕັອກ ກໍຟ້ອນ ໂອ້ ເຕັ້ນ. ມື້ນີ້ ເບິ່ງແລ້ວ ເລີນເບິ່ງຄືກັນນະ. ມື້ນີ້ ບ່າວຕຸກ ແລະ ບ່າວສີຫອມເນາະ ຈັດເມນູແຊບໆໃຫ້ສາວບ້ານປ່າກິນມື້ນີ້ເນາະ. ເຈົ້າພັກຜ່ອນເດ້ ເຈົ້າໄປເຮັດ ເອີ ເພິ່ນໄປເຮັດ ໃຫ້ເຮັດຫຍັງເມື່ອຍ ກໍເລີຍຈັດເມນູ ຖ້າເຮົາຈະຊື້ອາຫານມາແຕ່ຕະຫຼາດນີ້ ມັນມີແຖວນີ້ ມັນບໍ່ມີ ຫາຊື້ອັນສັດລ້ຽງຈາກຊາວບ້ານແຖວນີ້ນະ. ມັນຕ້ອງຕົ້ມໄກ່ຈັ່ງຊີ້ແຫຼະ ຫາສັດລ້ຽງຈັ່ງຊີ້ໄດ໋ພີ່ນ້ອງເອີຍ. ຄັນເຮົາຫາຊື້ປູຊື້ປາຊື້ຊີ້ນມາ ກໍເພື່ອມັນຊິຮອດ ເຮົາຖ່າຍມາແຕ່ລະໝູ່ບ້ານນັ້ນນີ້ ມັນກໍເນົ່າ ມັນກໍ ຖ້າເຮົາ ມັນກໍພົກພາທາງໄກ ມັນກໍບໍ່ໄດ້ ມັນຕ້ອງຂອງແຫ້ງເນາະ ເປັນໝີ່ປາກະປ໋ອງຈັ່ງຊີ້ລະໄດ້. ແຕ່ເປັນປະເພດແບບຂອງດິບນີ້ ໂອ້ ບໍ່ກ້າຖືເດ້ພີ່ນ້ອງເອີຍ ມັນເນົ່າມັນຫຍັງລະ ກິນບໍ່ໄດ້. ໄລຍະທາງມັນໄກ ໄລຍະທາງໄກ ເຮົາໄປຕະຫຼອດເລີຍ ນີ້ແຫຼະ. ເພາະວ່ານ້ອງເພິ່ນວ່າ ມີງານ ຊົ່ວຊິມີງານ ຊົ່ວຊິມີແຂກມີຄົນມາ ຈຶ່ງໄດ້ກິນອາຫານດີໆເນາະ. ແຂກມາກໍມາ ກໍຄືແຂກກິນກ່ອນນະ. ແຂກກິນກ່ອນບໍ່? ເຈົ້າລະແມ່ນບໍ່ໄດ້ກິນ ແຂກອີ່ມກ່ອນຈຶ່ງກິນ. ເອີ ແຂກບໍ່ອີ່ມ ແຂກກິນໝົດແລ້ວກໍແລ້ວ. ສ່ຳຍາຄູຊື່ໆເນາະ. ເອີ ສ່ຳຄູບາຢູ່ວັດເດ້ນັ້ນນີ້ເນາະ ລໍຮັບພະຖອຍ. ແຂກກິນແລ້ວພຸ້ນນະ. ຄັນແຂກບໍ່ຮູ້ ຄັນແຂກບໍ່ຮູ້ຈັກນີ້ກະ ປະເພນີນີ້ກະ ວ່າແຕ່ໝູ່ອັນຕັກໃຫ້ເຕັມແລ້ວກໍກິນໝົດເລີຍແມ່ນບໍ່? ແມ່ນ ໝົດເລີຍ ແລ້ວກໍແລ້ວເລີຍເນາະ. ແລ້ວເຂົາເຈົ້າກິນຫຍັງບັດນີ້? ກິນນ້ຳບັດນີ້ເນາະ. ຈ້ຳນ້ຳມັນແມ່ນບໍ່? ເຄີຍບໍ່ແບບນັ້ນ? ເຄີຍ. ໂອ້ ຄືສົມມຸດເຈົ້າໄປຫາຊ້ອນປູຊ້ອນປາມານີ້ ໄດ້ມາແລ້ວຄົວໃສ່ໃນໝໍ້ໃນຫຍັງນີ້ ເຮັດກິນແລ້ວ ແລ້ວເອົາໃສ່ຖ້ວຍເອົາໄປໃຫ້ແຂກເລີຍ? ແມ່ນ. ເອົາໄປໝົດເລີຍ? ແມ່ນ. ບໍ່ຈົ່ງບໍ່? ບາງມື້ກໍຈົ່ງ. ບາງມື້ ຄັນໄດ້ຫຼາຍກໍຈົ່ງ. ໂອ້ ຄັນບໍ່ໄດ້ຫຼາຍແລ້ວເອົາອອກເລີຍ. ຄັນບໍ່ໄດ້ຫຼາຍແລ້ວກໍ ຄັນມັນໄດ້ໜ້ອຍກໍແມ່ນເອົາໃຫ້ແຂກກິນໝົດເລີຍ. ບັດແຂກກິນໝົດເຮັດແນວໃດບັດນີ້? ເຈົ້າຂອງເຮືອນລະກິນແຈ່ວ. ເຈົ້າຂອງເຮືອນຊິກິນຫຍັງບັດນີ້? ຕຸກຕຽວເນາະ. ແຈ່ວ. ເຄີຍມີບໍ່ ອັນ ມາແຕ່ໄຮ່ແຕ່ສວນແຫຼະ ບໍ່ໄດ້ກິນເຂົ້າແລ້ວນອນເລີຍ ບໍ່ມີອາຫານ? ເຄີຍ. ເຄີຍເນາະ. ໂອ້ຍເນາະ ຜູ້ຈົບຜູ້ງາມພີ່ນ້ອງ ຜູ້ຈົບໆ ຜູ້ງາມໆ ພັດ ເປັນຜູ້ຍິງທີ່ອົດທົນ. ມີຄວາມອົດທົນ ແຕ່ວ່າເລື່ອງແຕ່ງຢູ່ຄົວກິນນີ້ ນ້ອງສາວເພິ່ນຍັງບໍ່ຄ່ອຍຖະໜັດ ເພາະວ່າເພິ່ນມີເອື້ອຍສະໃພ້ເນາະ. ຄົວໄກ່ກັນບໍ່ເປັນ ແຕ່ວ່າເລື່ອງໄປຫາຊ້ອນປູຊ້ອນປາເນາະ ຮູດເຂົ້າຮູດນ້ຳ ແບບນີ້ງານນີ້ຖະໜັດ ໄດ້ໝົດເລີຍເນາະ. ແລ້ວກໍໄດ້ປູໄດ້ປາມານີ້ກໍເອາະປູເອາະປາກໍເປັນເນາະ. ພໍໄດ້ໂຕນີ້ເນາະ ແຕ່ວ່າປະເພດຄົວໄກ່ນີ້ຍັງບໍ່ທັນຖະໜັດເນາະ. ຄ່ອຍຮຽນຮູ້ໄປພີ່ນ້ອງເອີຍ ດຽວກໍເກັ່ງ ດຽວກໍເປັນເອງລະເນາະ. ເພາະວ່າອ້າຍສີຫອມກັບບ່າວຕຸກມາສອນເດ້ ເບິ່ງແນວນີ້ລະ ເຮັດແນວນີ້ລະ. ເຮັດຢູ່ເຮັດກິນໃຫ້ກິນ. ໂອ້ ໂຕບັກໃຫຍ່ເດ້ນີ້ເນາະ ລາຄາ 150,000 ເດ້ນີ້ເດ້ເນາະ. ສອງອ້າຍນ້ອງເຮົາຊື້ສູ່ກິນມື້ນີ້ ແຊບໆ. 150,000 ກະ 200 ປາຍ 200 ປາຍກວ່າບາດ ປະມານ 250 ກວ່າບາດພີ່ນ້ອງເນາະ. ປະມານນີ້ແຫຼະ ເພື່ອຊິໄດ້ກິນເດ້. ຄັນບໍ່ຊັ້ນນ້ອງເພິ່ນບໍ່ໄດ້ກິນ ເຮົາລະອີ່ຕົນເນາະ ເພາະວ່າແຖວນີ້ຊີ້ນງົວຊີ້ນຄວາຍກໍບໍ່ມີເນາະ. ກິນນຳກັນແດ່ ກໍເລີຍສ້າງໂລດຄວາມລຶ້ງເຄີຍ ຮັກແພງກັບນ້ອງເພິ່ນໄວ້ ອາໄສມາເທື່ອໜ້າຊິບໍ່ໄດ້ແລ່ນປົບອີກເນາະ. ບໍ່ໄດ້ປົບຕິມາເທື່ອໜ້າບັດນີ້ ບໍ່ປົບກໍຢ່າເດີບັດນີ້ເດີ ແລ່ນໃສ່ເດີບັດນີ້ເດີ ຢ່າປົບຈຸອ້າຍເດ້. ໂດຍ. ເອີ້ນໂລດ ມາຊຸດໜ້າຊິມີຂອງ ບາງ ເທື່ອ FC ຜູ້ໃຫຍ່ໃຈບຸນເຂົາເຈົ້າ ມີເຄື່ອງຝາກຂອງຕ້ອນມາໃຫ້ເດ້ເນາະ. ນີ້ ໂອ້ຍ ນີ້ຕຸ້ມຫູກໍບໍ່ມີນີ້ ຊື້ເພິ່ນນີ້ ເພິ່ນໃສ່ຕຸ້ມຫູໃໝ່ໄດ້ນີ້ນະເນາະ. ບາງເທື່ອ FC ວ່າ ອ້າວ ເອົາສີຫອມເອີຍ ບ່າວຕຸກເອີຍ ເອົາຝາກຕຸ້ມຫູເງິນໄປໃຫ້ສາວລະຍ້ອຍແດ່ ສາວຍ້ອຍແດ່ເນາະ. ໄປໃສ່ໃຫ້ເພິ່ນແດ່ ຄືຊິງາມ ຄົນງາມເນາະ. ໃສ່ໄມ້ ເພິ່ນໃສ່ໄມ້ລະອີ່ຕົນເພິ່ນ ບາງທີເດ້ເນາະ ກໍໄດ້ກໍມີເດ້ເນາະ. ເນາະ ຂ້ອຍຕ້ອງມາຕາມຕິດວິຖີຊີວິດຕະຫຼອດ ຈັ່ງ FC ຈັ່ງຄຸ້ນເຄີຍ FC ຈັ່ງຮັກຈັ່ງແພງ. ຊິ້ນສຸດທ້າຍ ໂຄງກະດູກໄກ່. ໄອ້ລຸ້ນບໍ່ແມ່ນທຳມະດາ ລຸ້ນນ້ອງນະ ກັບໄອ້ສີຫອມນະ ລຸ້ນໄດ້ສອງໄອ້ນ້ອງ. ຄືນນີ້ອ້າຍວ່າຈະມາຫາກ່ອນແລ້ວ ຢາກມາແຕ່ມື້ຄືນນີ້ພຸ້ນໃດ. ຄັນມາມື້ຄືນນີ້ພົບບໍ່? ເຈີບໍ່? ບໍ່ເຈີແລ້ວ. ຈະໄປທາງໃດ? ໄປໃສ? ໄປຊ້ອນປາ. ໂອ້ ຊ້ອນປາ. ແມ່ນ. ໄປຫາປາ. ເສຍດາຍເດ້ ເສຍດາຍດີເນາະ. ອັນນັ້ນແຫຼະອ້າຍມັກນັ້ນ ຢາກລຸຍນຳເລີຍແຫຼະ ຊ້ອນປາ. ໄປຊ້ອນຢູ່ໃສ? ນຳຫ້ວຍສະປອງ ບ່ອນເກົ່ານັ້ນແຫຼະ. ແມ່ນ. ເອົາ ຄືໄດ້ຊະກາງຄືນ? ມັນອອກຫາກິນໄດ້ກາງຄືນໄດ້. ກາງຄືນນະໄຕ້ໂຄມບໍ່? ແມ່ນ. ໂອ້ ປາອອກຫາກິນກາງຄືນ. ໄປຫາກິນກາງຄືນລະໄດ້. ແມ່ນ. ຄັນກາງເວັນລະບໍ່ໄດ້. ໂອ້ ມັນແນວນັ້ນສົມພໍແລ້ວ. ສະແດງວ່າເຮົາຕ້ອງໄປກາງຄືນຈັ່ງໄດ້ເນາະ. ໄປຫຼາຍຄົນບໍ່? ບໍ່ ສາມເອື້ອຍນ້ອງ. ໂອ້ ເອື້ອຍນ້ອງພາກັນໄປ. ແມ່ນ. ໂອ້ ໝູ່ບໍ່ໄດ້ໄປບໍ່? ບໍ່. ມື້ແລງໄປອີກບໍ່? ຈັກແຫຼະ ຈັກແຫຼະ. ຄັນອ້າຍພາໄປ. ຄັນອ້າຍພາໄປລະໄປ. ໂອ້ ຄັກແທ້ນີ້ເດ້. ຊິບໍ່ໄດ້ນອນຢູ່ພີ້ອີກຄືນໜຶ່ງບໍ່ເຮົານີ້? ຈັ່ງວ່າ ຕາມສະພາບເດີ. ຕາມສະພາບຕົວຈິງເນາະ. ນ້ອງລະຍ້ອຍເພິ່ນໄປ ຊິພາໄປຫາຊ້ອນປູຊ້ອນປາອີກເດ້ບາດນີ້. ໄດ້ຫຼາຍບໍ່ຄືນນີ້? ຫຼາຍ. ໂອ້ ປາອີ່ຫຍັງສ່ວນຫຼາຍນະ? ປາຊິວ. ແມ່ນ. ໂອ້ ເສຍປຣອງ ເສຍປຣອງ. ໂຕໃຫຍ່ບໍ່? ບໍ່ໄດ້ໃຫຍ່ປານໃດ. ໂຕນ້ອຍເນາະ. ສ່ຳນີ້. ແມ່ນ. ໂອ້ ສາມຄົນຕິຈັ່ງໄດ້ຫຼາຍນະ. ຄັນຄົນດຽວກໍໄດ້ນ້ອຍ. ເນາະ ໂຮມກັນເນາະ. ແມ່ນ. ເອົາມາລວມກັນແລ້ວໄດ້ຫຼາຍເນາະ. ສຳເລັດ. ກິນໄດ້ຈັກຄາບ? ກຸ້ມຈັກຄາບ? ຄາບໜຶ່ງ. ດຽວ ຫຼາຍຄົນເນາະ. ຫຼາຍຄົນ. ສະຫຼຸບແລ້ວທັງເບິດຢູ່ໃນເຮືອນເຈົ້າຈັກຄົນ? ອ້າຍນ້ອງຈັກຄົນຢູ່ເຮືອນ? ສາມສີ່ຄົນ. ສາມສີ່ຄົນ. ຄັນເອື້ອຍຜູ້ນີ້ເມືອລະ ກໍຍັງນ້ອຍ. ແຕ່ອັນນັ້ນຫ້າຄົນ. ຄັນນັບກະຫຼານລະຫຼາຍຢູ່. ນັບຫຼານຫຼາຍຢູ່ເນາະ. ເອົ້າ ໃສ່ ແລ້ວລະບໍ່? ວ້າວ ແນວນີ້ແມ້ ເຂົາຈັ່ງເອີ້ນວ່າ ໝໍ້ໂຕນີ້ລະ. ໝໍ້ໃຫຍ່ໆນະຄັກ ໝໍ້ນ້ອຍບໍ່ຄັກປານໃດ. ກິນຂີ້ມືຂ້ອຍມື້ນີ້. ນີ້ຄືມືອ້າຍສີຫອມ ອັນນີ້ເອົາ ໃຫ້ນ້ອງລະຍ້ອຍນັ່ງເບິ່ງ ໃຫ້ກຳລັງໃຈນ້ອງລະຍ້ອຍເນາະ. ລະຍ້ອຍ ສາວຫຼ້າ ສາວຫຼ້າ ອີຫຼ້າ ອີລອຍ ພາສາຜູ້ໄທເນາະ ລອຍ ລອຍເອີຍ ຖືວ່າຫຼ້າສຸດແລ້ວ. ລອຍ ນີ້ເບິ່ງ ເພິ່ນແພງເດ້ ອັນນັ່ງພັບພຽບມາທາງພີ້ ອີນາງ ນັ່ງແບບນີ້ ເອີ ໂອເຄ ນັ້ນລະ ໂອ້ ງາມກະດໍ້. ອ້າວ ໃຫ້ເປັນ ສະໃພ້ໃຜເດ້. ເປັນພະເອກຄູ່ກັບອ້າຍສີຫອມ. ເຮືອນໂຜຢູ່ເສລີເດ້ ຫຼ້າເອີຍ ຍັງໄປໄກເລີຍນະ. ບັດກິນດອງລະສົ່ງຂ່າວຈຸອ້າຍແດ່ເດີ. ຢ່າເຮັດໄດ້ຄືຜົນງານເພງເຂົາວ່າກິນດອງບໍ່ສົ່ງຂ່າວ. ກິນດອງນ້ອງບໍ່ສົ່ງຂ່າວ ນີ້ ເພາະນ້ອງມີຜູ້ບ່າວ. ກໍລະບ່ວງ ບໍ່ເດ້ເນາະ ບ່ວງເທິງຫົວພຸ້ນ ເທິງພຸ້ນ ເອີ ນັ້ນລະ ຂຶ້ນເອົາ. ໂອ້ ມີໝາກນາວນຳເລີຍ. ເກີດຄວາມລຶ້ງເຄີຍ ຄັນວ່າເຮົາໄດ້ມາເຈີມາພົບກັນຈັ່ງຊີ້ ຈຸອ້າຍກໍບໍ່ແມ່ນຄົນຜູ້ຮ້າຍໃຈຮ້າຍກະເດຍກະດໍ້ເນາະ. ອັນນີ້ຕົ້ມໄກ່ແບບເມນູນີ້ເຮັດແບບຊົນເຜົ່າບຣູເຂົາເຄີຍເຮັດນະ. ເຂົາເຈົ້າຈະບໍ່ໄດ້ເອົານ້ຳໃສ່ໄດ໋ ເຂົາຈະປຸງ ເຄື່ອງປຸງກໍມີເພິ່ນຫຼາຍດອກ ມີແຕ່ເກືອ ແປ້ງນົວ ໝາກເຜັດ ແລ້ວຊິເຄີຍັດໃສ່ ຈົບ. ອັນນີ້ບໍ່ມີນະ ມີເດ້ໂຕນີ້ເນາະ. ມີ ຫຍັງ ເກືອບໍ່ໂຕນັ້ນ? ລົງໄປ ເກືອເດ້ ເກືອເດ້ ເກືອ ແປ້ງນົວ ແປ້ງນົວ ຕອນນັ້ນເກືອ ອັນນີ້ແປ້ງນົວບໍ່? ແມ່ນ. ໂອ້ ມີແລ້ວແມ່ນລະ ແປ້ງນົວ. ມີ ມີບ່ອຍ. ໂອ້ ມີແລ້ວແປ້ງນົວ ໂຕນີ້ເກືອຫຍັງນີ້ ຈະເອ ມັນຊວນ ມັນຊວນໄກ່ ໃສ່ໜ້ອຍໜຶ່ງກ່ອນ ພໍແລ້ວຈະເຕີມນ້ຳ. ອ້າວ ດັງໄຟ ຈຸໄຟຖ້າອີນາງ ໂອເຄ ນັ້ນລະ. ໃສ່ນ້ຳໜ້ອຍໜຶ່ງ ເພາະມັນບໍ່ຕິດໝໍ້. ເອົາໜັງເນາະ ແບບນີ້ມັນຈັ່ງຄັກ. ອາຫານບ້ານເຮົາ ເຂົາເອີ້ນແອຕວຍ ແອຕວຍ ຕວຍແອ ຮະ ແອຕວຍ. ເມນູບ້ານໆ ບໍ່ມີຜັກຫຍັງເລີຍ ສຸດຍອດ ມີແຕ່ເກືອ ແປ້ງນົວ ໝາກເຜັດ ສາມຢ່າງກັບຫົວສີເຄີ ຂົ້ວແບບອັນນັ້ນໂລດເນາະ ແບບເຜົາບຣູ ເຜົາບຣູເຮົາ ຕົ້ມ ຫຍັງ ຝາໝໍ້ບໍ່? ໂອ້ ເອົາຝາໝໍ້ໄດ໋ ຊິຫອມເລີຍ. ໂອ້ ເນາະ ພຸ້ນ. ລຸກແລ້ວບາດ ປຽງອະເດ້ ປຽງອະເດ້ ແປວ່າຝາໝໍ້ ຝາໝໍ້ ປຽງອະເດ້ ມີຖືຊ້ຳ ລອງເບິ່ງຕົວນັ້ນ ຕົວນີ້ເນາະ ເອີ ນັ້ນແຫຼະ ໜ້າຈະຖືກຕົວນີ້ ປຽກໝາກສິບ ປັບໝາກສິບ ໂອເຄ ລໍຖ້າແຕ່ຈັງຫວະອັນນັ້ນເນາະ ບັດນີ້ນະ. ຮອດປະຈຳການເອື້ອຍໃຜເຈົ້ານີ້ເນາະ ຕະຫຼອດໄດ້ລະຢູ່ນີ້ ມາແຕ່ວຽກປະຈຳການໄດ້ລະ. ເຄີຍເຂົ້າຄົວຢູ່ບໍ່ເຈົ້າກະ? ເຄີຍຢູ່ບໍ່? ເຄີຍ ເອື້ອຍໃຜບໍ່ຢູ່ແລ້ວກໍເຈົ້າເລີຍເຮັດເນາະ. ໂອ້ ແມ່ເຈົ້າເປັນອັນນັ້ນ ມາໄຂຫຼັງອັກເສບບໍ່ແມ່? ແມ່ນ. ລາວເປັນໄດ້ຈັກປີແລ້ວ? ຫຼາຍປີແລ້ວ. ແມ່ເຈົ້າບໍ່? ແມ່ນ. ໂອ້ ເຫັນພໍ່ເພິ່ນເອົາຮາກໄມ້ມາ ກິນຮາກໄມ້ແມ່ນບໍ່? ແມ່ນ. ມາໄຂຫຼັງອັກເສບ ເປັນຫຍັງ? ສາເຫດມັນເກີດຈາກຫຍັງ? ມັນກະເກີດນຳການດື່ມນ້ຳນຳກັນ. ໂອ້ ຄືຊິແມ່ນດື່ມນ້ຳບໍ່ສະອາດຊີ້ເນາະ ມີສ່ວນນີ້ເນາະ. ກິນນ້ຳບໍ່ພຽງພໍ. ກິນນ້ຳບໍ່ພຽງພໍ. ເຂົາເຈົ້າກິນນ້ຳແຈ້ເດ້ແຖວນີ້ ຕົ້ມນ້ຳແຈ້ ກິນນ້ຳອັນນັ້ນເລີຍ ນ້ຳຊາ. ຈຸລານ້ຳຫ້ວຍນ້ຳຮອງ ເຂົາເຈົ້າຕັກມາແລ້ວກໍເລີຍ ຕຸກເລີຍ. ໄດ້ແລ້ວ ເບິດລະ. ຍັງບໍ່ແຮງປານໃດເນາະ. ໂອ້ຍ ນີ້ແຫຼະໄຂ່. ຊີ້ນມັນຈະສະໝັດ ໃຫ້ລະຍ້ອຍນະ ເປັນຜູ້ຄົນນະຄັບ. ດຽວລອບໜ້າກ່ອນ. ຄັກແບບນີ້ ສຸດຍອດ. ລະຍ້ອຍດັງໄຟໜ້ອຍໜຶ່ງເລີຍ. ຈຸໄຟເຂົ້າໄປ. ໂອເຄ ມັນລຸກໆຈັກໜ້ອຍນະ. ໂອ້ ຖ້າວ່າຕົກສົດແລ້ວ ໂອເຄ. ໂອເຄ ອາທິສົດດັງກຸກໆເລີຍເນາະ. ເນາະ ສາວລະຍ້ອຍເນາະ. ຢາກເຂົ້າແລ້ວບໍ່? ຫິວເຂົ້າລະ ຍັງບໍ່? ຈັກໜ້ອຍເດີ ອົດເອົາເດີ. ຈັກໜ້ອຍໄດ້ກິນລະ ອາຫານແຊບໆ. ນີ້ ໂອ້ຍ ກິນໄດ້ໝົດເຮືອນເລີຍພີ່ນ້ອງເອີຍ. ໂຕໜຶ່ງ 150,000 ໂຕ 150,000 ຊື້ສູ່ນ້ອງເພິ່ນກິນ ແລ້ວກໍກິນໄດ້ໝົດເຮືອນເລີຍເນາະ. ແບ່ງໃຫ້ອ້າຍນ້ອງປ້ອງປາຍ ໄດ້ຢູ່ໄດ້ກິນນຳກັນໝົດ. ເບິ່ງລູກຫຼານເພິ່ນນີ້ ຜູ້ມານັ່ງເຝົ້າເຕັມຢູ່ນີ້. ເນາະ ເອົາ ອົດໃຈລໍພີ່ນ້ອງ ຈັກໜ້ອຍໄດ້ກິນ. ໂອ້ ມາແຕ່ໃສນີ້? ມາແຕ່ຊ້ອນ. ປໍ ໄດ້ຫຼາຍອີ່ຫຼີເນາະ. ໄປເອົາຫອຍບໍ່? ໃສ ເບິ່ງແດ່. ປາໂຕ ພີ່ນ້ອງ ຜູ້ເອື້ອຍເພິ່ນໄປຊ້ອນມາ ໄດ້ຫອຍບັກຫຼາຍໆໜຶ່ງເນາະ. ມາງ່າຍອີ່ຫຼີພີ່ນ້ອງ ຫາຢູ່ຫາກິນຕາມທຳມະຊາດ. ໂອ້ ໄປໃກ້ໆນີ້ໄປຊ້ອນເອົາເລີຍ. ໄປໜອງສະບໍ່? ໄປເອົາປາຢູ່ໜອງ ໄປເອົາຫອຍຢູ່ໜອງສະພີ່ນ້ອງເອີຍ. ໄດ້ບັກຫຼາຍໆໜຶ່ງ. ອັນນີ້ເຂົາເອີ້ນຫອຍຫຍັງ? ຫອຍປັງ. ແມ່ນ. ກະລໍປັງ. ກະລໍປັງ. ແມ່ນ. ກະລໍປັງ ຫຼືວ່າຫອຍປັງເນາະ. ເອົາ ມາເບິ່ງດູບາດນີ້ ເມນູນີ້. ໄດ້ຍິນຄັກແລ້ວບໍ່ ສຽງມັນນີ້? ດັງອອກ. ໂອ້ ນີ້ ເຊີໜໍ່ໄມ້ສົ້ມໄດ້ ບັງຍະໄດ້ ບັງຍະ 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 ຍະເນາະ ບັງຍະ ໜໍ່ໄມ້ສົ້ມ. ຫິວເຂົ້າພໍດີເລີຍ. ນີ້ແຫຼະຄັກ ສຸດຍອດເລີຍ. ອາຍ້ອຍຊີມດູ. ອາຍ້ອຍຊີມເບິ່ງ. ເຈົ້າຊີມລະ. ໃຫ້ນ້ອງລະຊີມ. ອ້າຍປຸງ. ຮະ? ເຈົ້າ ມັນຕັກໃສ່ບ່ວງນັ້ນແຫຼະ. ນັ້ນແຫຼະ. ລົດຊາດມັນຊິເປັນແນວໃດ? ເປົ່າກ່ອນເດ້ ຮ້ອນເດ້. ລະວັງຮ້ອນຫຼາຍ ໆ ຮ້ອນເດ້. ແຊບ ແຊບແລ້ວ ແອມແລ້ວ ແອມແລ້ວ. ໂອ້ຍ ແຕ່ວ່າຊີມໄດ້ສ່ຳເລີບຸກຢ່າງນີ້ນີ້. ເບິ່ງ ເອົາລອງເບິ່ງ ລົດຊາດເປັນແນວໃດ? ຜ່ານເຕີງຊີມເຕັມໂບ່ງເລີຍ ຜ່ານເຕີງ. ເຮັດເບິ່ງ. ແມ່ນບໍ່? ແມ່ນລວກປາກແລ້ວບໍ່ຈັກ? ໄປລວກປາກບໍ່? ແມ່ນ. ລວກແລ້ວບໍ່ລະຍ້ອຍ? ແມ່ນ. ໂອ້ຍ ປັບໝາກສິບເລີຍ. ປັບໝາກສິບເລີຍບໍ່? ໂອເຄເດ້ຊັ້ນນະ. ເປະເລີຍບໍ່ ຕຽວ ດີເລີຍ. ເອີຍ ໂອ້ ເມນູເດັດມາແລ້ວ. ມາແລ້ວເມນູເດັດໆເຮົາ ສອງອ້າຍນ້ອງ ສອງໜຸ່ມ. ໂອ້ ໝໍ້ຕອກເຄື່ອງນີ້ຊິແຕ່ໄດ້ກິນຫຼາຍ. ເດີຈ້າເລີຍເນາະ ຈ້າເລີຍ. ນີ້ ໄປ ເອົາເຂົ້າໃນເລີຍບໍ່? ນີ້ແຫຼະ ໂອ້ ຄັກເວີຍ ບັນຍາກາດລົມພັດເຢັນສະບາຍເລີຍ. ເຢັນກ່ອນ ນີ້ ຫອມທົນຄວັນເລີຍ. ໂອ້ຍ ຫອມໜໍ່ໄມ້ສົ້ມ ຄັກອີ່ຫຼີພີ່ນ້ອງ. ແຊ່ນາງອັນນັ້ນເດ້. ໝູ່ເຈົ້ານະ ບໍ່ມາບໍ່? ຈັກ ບໍ່ມາເລີຍ. ແລ້ວແລ້ວເນາະ ບໍ່ມາຊ້ຳ. ໂອ້ຍ ບໍ່ມາຊ້ຳແລ້ວບາດນີ້. ເອົ້າ ສາມຄົນເຮົາງັບເທົ່ານັ້ນແຫຼະ. ເຮັດອາຫານແລ້ວບັດເມືອປົບປະເນາະ. ໂອ້ຍ ນ້ອງສາວນີ້ ນ້ອງນ້ອຍນີ້. ອາຫານດີ ກິນຫຼາຍໆເດີມື້ນີ້ເດີ. ຈ້າສະອຶຍເດີ ຈ້າ ສະອຶຍເດີ. ກິນຫຼາຍໆ ເຮັດຄຳໃຫຍ່ໆໂລດ. ໂອ້ ບໍ່ໃສ່ກໍໄດ້ ມັນແຈ້ງນະ. ຄຳໃຫຍ່ໆ ກິນຫຼາຍໆ ກິນໃຫ້ດີບັດ ມັນເປັນຫວັດເປັນໄອ. ສອງສາວເຜົ່າບຣູເຜົ່າຕຣີເດ້ ນ້ອງນ້ອຍ ນ້ອງຍ້ອຍ ມາກິນໄກ່ນຳກັນ. ຫຍັບເຂົ້າມາ ຫຍັບເຂົ້າມາ. ເມນູເຮົາ ເມນູເດັດໄດ໋ມື້ນີ້ ເມນູອາຫານອະລ່ອຍໆ. ເອົາ ກິນເລີຍ ສະໝາຍອີ່ມແລ້ວ. ຂ້ອຍກໍແລ້ວກິນເຂົ້າ. ເຈົ້າກິນເຂົ້າຫຍັງ? ກິນເຂົ້າກັບໜໍ່ໄມ້. ໜໍ່ໄມ້. ໂອ້ ມັນຊິໄປແຊບສ່ຳນີ້ບໍ່? ເມືອເຮືອນກິນນີ້ກິນເຂົ້າບໍ່? ແມ່ນ. ໂອ້ຍ ສະແດງວ່າຢາກເຂົ້າແລ້ວແມ່ນບໍ່ນະ? ຖ້າກິນຕົ້ມໄກ່ກໍບໍ່ຖ້າເລີຍ. ເອົ້າ ໄຂ ອີ່ລະ ໄຂຕິບເຂົ້າ. ອັນນີ້ຕິບເຂົ້າເຮົາເອົາມາແຕ່ເຮືອນເດ້ນີ້. ໂອ້ ອັນນີ້ເຂົ້າໄຮ່ ຕົວນີ້ຈະເປັນເຂົ້າໄຮ່ເນາະ. ອັນນີ້ເຂົ້າໄຮ່ ອັນນີ້ໂດຍສະໄລ. ມາ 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 ເຈົ້າມາກິນນຳກັນ. ຈ້າໂດຍ ມາແລ້ວ ມີແຕ່ເອົາກັບເອົາເລີຍ ບໍ່ໄດ້ກິນເລີຍ. ເອົາ ມາເດີ ພີ່ນ້ອງເດີ ກິນເຂົ້ານຳກັນ. ນີ້ລະ ອາຫານແຊບໆ. ເບິ່ງ ລອງເບິ່ງດູເຂົ້າໄຮ່ນີ້. ຂໍກິນແດ່ເດີ ເຂົ້າໄຮ່ເດີ. ເຂົ້າເພິ່ນຫຼາຍໆເດ້ພີ່ນ້ອງເອີຍ. ໝົດເທົ່ານີ້ໄດ້ບໍ່? ເຂົ້າເຕັມ ໝົດເທົ່ານີ້ໄດ້ບໍ່? ເຂົ້າເຕັມເລີຍເນາະ ເຕັມເຮືອນເລີຍເນາະ. ບໍ່ຢອກ ບໍ່ຢອກ. ສີເອົາບໍ່ ຫຼືວ່າຕຳເອົາ? ຈັກຫຼາຍບໍ່ຫຼາຍ ກິນເບິດປີ ກໍແປ້ວໜ້ອຍດຽວເດີ. ເຫັນບ່ອນເຮືອນໂຄນະ ນັ້ນລະວ່າຈັ່ງຫວະ ເຂົ້າອັນນີ້ ເຂົ້າແທ້ເຂົ້າວ່າ. ເປັນຈັ່ງໃດ? ລົດຊາດເປັນຈັ່ງໃດ? ແຊບ. ອະລ່ອຍຢູ່ບໍ່? ແອມເນາະ. ເຕີມໄມ້ສົ້ມ ເອີ ລອງດູ ເຈາະເອົາບາງຫຍ້າ. ນີ້ພີ່ນ້ອງ ຊີ້ເດ້ ຂ້ອຍກິນໄດ້ ເຮັດຄຳນ້ອຍບໍ່ເປັນ. ຄຳໃຫຍ່ໆ ແຊບເນາະ. ຄົນບອກວ່າຢ່າເຮັດຄຳເຍີຫຼາຍວ່າ. ເມນູນີ້ແຊບທີ່ສຸດ ສຳລັບໄກ່ ເຮົາສະໂຄກ່ອນ. ຄັນເຈົ້າບໍ່ມານີ້ ຈຸອ້າຍບໍ່ກິນເດ້ນີ້. ໂອ້ ຖ້າເຈົ້າ ຖ້າເຈົ້າເດ້. ໄປຊ່ອນປາຍັງໄປນຳກັນ ເກັບຜັກກູດກໍເກັບນຳກັນ. ບັດຍາມກິນກໍຕົ້ມໄກ່ໃຫ້ກິນ ບັດນີ້ບໍ່ເອົາເດ້ເນາະ ຕ້ອງມາກິນນຳກັນ. ໂອ້ ແຖວບ້ານຫຼາຍເນາະ. ກະລົງ ກະລົງ. ບ່ວງບໍ່? ນັ່ງລົງ. ສົດກິນໂລດ ຕັກກິນເລີຍ. ເຈົ້ານອນຢູ່ເທິງພຸ້ນບໍ່? ນັ້ນແຫຼະ ຜູ້ບ່າວຈະໄປໄດ້ມາລົມນະ. ທາງນີ້ກໍອັດປະຕູກາງຄືນບໍ່? ແມ່ນ. ອໍ ທາງນີ້ກໍອັດ ຜູ້ບ່າວມາພັດເຈົ້ານອນຢູ່ເທິງບາດນີ້ ໂອ້ ຖືວ່າເກມເລີຍ. ບໍ່ກ້າເລີຍເນາະ. ລົມກັນທາງໂທລະສັບເອົາເທົ່ານັ້ນແຫຼະ. ຄືເຜົ່າໂຕຍເດ້ ເຜົ່າໂຕຍນີ້ເອີ້ນເອົາ ເອີ້ນແລ້ວກະຜູ້ສາວກໍລົງໄປເດີ ອອກນອກພຸ້ນແຫຼະ ເຜົ່າໂຕຍ. ອັນນີ້ເດ້ສະ ເອີ້ນຄືກັນບໍ່? ບໍ່ໄດ້ເອີ້ນຕິ. ເອີ້ນ. ເອີ້ນ ເອີ້ນຄືກັນເນາະ. ກໍລົງມາຫຼິ້ນເນາະ. ໄປນອນຕຽງນີ້ ພໍ່ນອນນີ້ ພໍ່ນອນຢູ່ນີ້ບໍ່? ແມ່ນ. ຜູ້ເຖົ້າມັນຂຶ້ນລົງຍາກເນາະ. ຄັກ ອັນນີ້ທຳມະຊາດ ກ່ອນວິດ ກ່ອນວິດ. ນັ່ງພັບພຽບກ່ອນນະ ຂໍອະນຸຍາດ. ໂອ້ຍ ເບິດລະກຳໄລ. ເອົາ ນັ່ງໃກ້ໆ ເອົາ ເຫື່ອຈົນຍ້ອຍເລີຍເນາະ. ເອົາ ສຳລັບຄລິບວິດີໂອທີ່ເຮົາກໍດຳເນີນມາຮອດນີ້ ກໍຖືວ່າກິນອີ່ມນຸ່ງອຸ່ນໝົດຄູ່ຄົນ. ເປັນຈັ່ງໃດ ຕົ້ມໄກ່ສູດຝີມືອ້າຍສີຫອມ ແຊບບໍ່? ແຊບ. ແຊບເນາະ. ອັນນີ້ເດ້? ແຊບ. ແຊບຄື ກັນເນາະ. ຫາກິນໜ້ອຍໜຶ່ງ. ດົນໆໄດ້ກິນແມ່ນບໍ່ນີ້? ຄັນສູ່ອ້າຍບໍ່ມານີ້ໄດ້ກິນບໍ່? ໄດ້ກິນ. ໄດ້ກິນເນາະ. ຫາກດົນບໍ່ຈັ່ງໄດ້ກິນ ຫຼືວ່າກິນຕະຫຼອດ? ດົນ. ດົນເນາະ. ມີງານບໍ່ຈັ່ງໄດ້ກິນ? ແມ່ນ. ໄກ່ໂຕນີ້ທີ່ແມ່ເພິ່ນປັນໃຫ້ເຮົາເນາະ ແມ່ນໂຕໜຶ່ງເທົ່າໃດກໍເພິ່ນຂາຍ? 150,000 ກີບ ປະມານ 250 ບາດ ພີ່ນ້ອງເນາະ. ຖ້າເຮົາຊິມາກິນນຳເພິ່ນ ກິນຕົ້ມໜໍ່ໄມ້ບໍ່ ອີ່ຫຍັງຕ່າງໆບໍ່ ເຮົາກໍບໍ່ໄຫວເດ້ພີ່ນ້ອງເນາະ ເພາະວ່າເພິ່ນເພື່ອຊິຫາມາໄດ້ ເພື່ອຊິເອົາໄປໃຫ້ລູກໃຫ້ເຕົ້າກິນກໍພໍແຮງເນາະ. ສະນັ້ນ ເຮົາຈຶ່ງໄດ້ຊື້ອາຫານນີ້ມາປັນເພິ່ນກິນເນາະ ຄັ້ງແລກ. ເອົາ ດຽວຊິເອົາເງິນໃຫ້ເດີ ໂຕນີ້ຄ່າໄກ່ 150,000 ເອົາໃຫ້ແມ່ເດີ ຄົນນັ້ນນະ. ເອົາໄປໃຫ້ແມ່ ໂຕນີ້ 150,000 ເນາະ ແລະ ອັນນີ້ນ້ຳໃຈເລັກໆນ້ອຍໆຈາກຈຸອ້າຍສອງຄົນເນາະ ທັງໝົດນີ້ແຫຼະ ຈາກຈຸອ້າຍສອງຄົນນີ້ ໃຫ້ເຈົ້ານີ້ 100,000. ເຕີມບັດເດີຫຼ້າເດີ. ອັນນີ້ 100,000 ເດີ. ອັນນີ້ຄືກັນ ໃຫ້ນ້ອງ 100,000. ໂດຍ ຂອບໃຈ. ນົບເອົາເບິ່ງ ຂອບໃຈ. ຂອບໃຈ. ອັນນີ້ລອງນົບເບິ່ງ. ຂອບໃຈ. ຖ້າມີຄົນເອົາເງິນເອົາຄຳໃຫ້ ຫຼືວ່າສິ່ງຂອງເລັກໆນ້ອຍໆ ບໍ່ນ້ອຍ ນ້ອຍຫຼືຫຼາຍກໍຕາມເນາະ ໃຫ້ພະນົມມືຈັ່ງຊີ້ ຂອບໃຈເດີ ຊີ້ ເຮົາຈຶ່ງຍື່ນມືຈັບເອົານຳເພິ່ນເນາະ. ອັນນີ້ຄືມາລະຍາດທາງສັງຄົມເນາະ. ອັນນີ້ກໍຄືນ້ອງໆເພິ່ນບໍ່ເຄີຍໄປໃນເມືອງເນາະ ຢູ່ແຕ່ໃນໄຮ່ໃນນາ ໃນຮົ້ວໃນສວນ ໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະ. ເຮົາກໍໄດ້ນີ້ແຫຼະ ມາກິນເຂົ້າເພື່ອສານສຳພັນຄວາມຮັກຄວາມແພງ ເພື່ອອະນາຄົດຕໍ່ໜ້າ. FC ຢາກໃຫ້ມາຖ່າຍ ຢາກໃຫ້ມາຕາມຕິດວິຖີຊີວິດຂອງນ້ອງໆເພິ່ນທັງສອງນີ້ ບ່າວຕຸກ ແລ້ວກະອ້າຍສີຫອມ ກໍຊິພາກັນເດີນທາງມາອີກຄືເກົ່າ. ມາເທື່ອໜ້າຮັບບໍ່? ຮັບ. ຮັບເນາະ. ຢ່າແລ່ນໜີອ້າຍໃດ໋. ໂດຍ. ບໍ່ໃຫ້ແລ່ນໜີແມ່ນເນາະ ເຮົາເປັນອ້າຍເປັນພີ່ເປັນນ້ອງກັນແລ້ວເນາະ ເອົາເຟສເອົາເບີກັນໄວ້ຮຽບຮ້ອຍແລ້ວ. ມີແຕ່ມາເທື່ອໜ້າ ຈັດກິດຈະກຳໃໝ່ເນາະ ໄປຮູດເຂົ້າບໍ່ຈັ່ງຊີ້ເນາະ ໄປຫາຊ້ອນປູຊ້ອນປາ ໄປກາງເວັນບໍ່ໄດ້ກໍໄປກາງຄືນເນາະ. ຜູ້ແມ່ເພິ່ນເອົາໜໍ່ໄມ້ມາເຕັມເລີຍເນາະ. ເອົ້າ ບໍ່ມີຫຍັງຫຼາຍເດ້ ທ່ານຜູ້ຊົມເອີຍ ອັນນີ້ແຫຼະ ກໍມາຫານ້ອງເພິ່ນນີ້ເນາະ ກໍມາສ້າງຄວາມຮັກຄວາມແພງ ຄວາມຄຸ້ນຄວາມເຄີຍເນາະ ໃຫ້ກັບທັງສອງນ້ອງເພິ່ນນີ້ເນາະ ໄດ້ມີຄວາມສຸກ ວ່າງ່າຍຊະ ໃນການໃຊ້ຊີວິດອີ່ຫຍັງຕ່າງໆ. ຖ້າໃຜຢາກໃຫ້ບ່າວຕຸກ ແລະ ອ້າຍສີຫອມ ມາຖ່າຍທອດວິຖີຊີວິດຂອງນ້ອງເພິ່ນເນາະ ໃນແຕ່ລະມື້ແຕ່ລະວັນ ກໍສາມາດຄອມເມັນເຂົ້າມາໄດ້ ເຮົາກໍຊິຈັດໃຫ້ຕາມຄຳຂໍຂອງ FC. ສຳລັບຄລິບວິດີໂອນີ້ເນາະ ທາງເຮົາທັງສີ່ອ້າຍນ້ອງເຮົານີ້ ຂໍລາທ່ານຜູ້ຊົມໄປກ່ອນເດີ. ພົບກັນໃໝ່ຄລິບໜ້າ. ເອົາ ສະບາຍດີ. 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 ບາຍບາຍ.